ພີ່ນ້ອງເອີຍ ຂີ່ລົດມາຜ່ານນີ້ນະ ເຫັນປານະພີ່ນ້ອງ ໂຄດຫຼາຍເລີຍພີ່ນ້ອງເອີຍ ບ່ອນຫຶ້ນຢູ່ນະພຸ້ນ. ວ້າວ ຈັກປາແມ່ນຫຍັງ ຄົບຊ່ວງຫົວປີພີ່ນ້ອງ ຊ່ວງຫົວປີປານະ ຖືວ່າຫຼາຍແຮງນະພີ່ນ້ອງເອີຍ. ວ້າວ ດຽວຊິເອົາມອງ ຊິໄປຊື້ມອງມານະພີ່ນ້ອງ ຊື້ມອງ ຊື້ເອົາແຫມານະ ດຽວຊິມາຫາເບິ່ງຜົນໄດ້ແນ່ນອນ ປານີ້ຫຼາຍພີ່ນ້ອງເອີຍ ບ່ອນຫຶ້ມຢູ່ພຸ້ນ ມີແຕ່ປານະ. ນ້ຳມັນແຫ້ງນະ ນ້ຳໜ້າເຂົ້າແກ່ແລ້ວນະພີ່ນ້ອງ ເຂົາເອົານ້ຳອອກຕາໜ້າແລ້ວນະ ນ້ຳແຫ້ງ. ອັນນີ້ມັນເປັນໜອງ ໜອງບໍ່ເລິກປານໃດນະ ນ້ຳມັນແຫ້ງ. ຖ້ານ້ຳແຫ້ງກວ່ານີ້ກໍໝົດແລ້ວພີ່ນ້ອງເອີຍ ນົກກິນ ນົກກໍຫຼາຍຄືກັນ ນົກກໍຢາກຄືກັນນະ ນົກກໍຫຼາຍ. ຖ້າໃຫ້ນ້ຳແຫ້ງກວ່ານີ້ນີ້ ບໍ່ທັນນົກແນ່ນອນພີ່ນ້ອງເອີຍ. ກໍຄືປານີ້ກໍຫຼາຍແຮງພີ່ນ້ອງ. ຮະ ພີ່ນ້ອງ ມາ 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 ນີ້ ປາຫຼາຍຂະໜາດພີ່ນ້ອງເອີຍ ບ່ອນຫຶ້ນຢູ່ນະ. ໂອເຄທຸກຄົນ ດຽວເອົາແຫມາຈັດການເບິ່ງພີ່ນ້ອງເອີຍ. ໂອເຄທຸກຄົນ ນີ້ໄດ້ກິນປາແນ່ນອນພີ່ນ້ອງ ບ່ອນຫຶ້ນຢູ່ນີ້ ຍາມແລງພີ່ນ້ອງເອີຍ. ໂອ້ ດີແລ້ວຫາປາບໍ່ຮ້ອນເລີຍພີ່ນ້ອງເອີຍ. ນີ້ ປາ ມີແຕ່ປານະບ່ອນຢູ່ພີ່ນ້ອງ ປາຍັງໂຊປີເລີຍນະ. ນີ້ນ້ຳໜ້າເຂົາເຈົ້າແຫ້ງນະ ຄົນເຂົາເອົານ້ຳໜ້າອອກນະ ຊື້ປາກັນບ່ອນຫຼາຍນະພີ່ນ້ອງເອີຍ. ໂອເຄທຸກຄົນ ດຽວຫາປາໃຫ້ທຸກຄົນເບິ່ງ.